ຫຼັງຈາກທີ່ເຮົາຊອກຫາຂໍ້ມູນ ແລະ ຮູບພາບໄດ້ແລ້ວ, ເຮົາກໍຈະມາເຂົ້າຂັ້ນຕອນທີ່ເຮົາຈະມາຕັດຕໍ່ວິດີໂອເນາະ. ຄືເຮົາຈະຕ້ອງເຂົ້າໄປທີ່ແອັບ KineMaster ແລ້ວເຮົາກໍຈະກົດເຂົ້າຊ່ອງທີ່ວ່າໝາຍບວກນີ້ເນາະ. ຫຼັງຈາກນັ້ນເຮົາກໍກົດເລືອກຊ່ອງທີ່ເຮົາຕ້ອງການ ແລ້ວເຮົາຈະກົດເຂົ້າທີ່ Media ເພື່ອທີ່ຈະເອົາຮູບ ແລະ ວິດີໂອ ຫຼືວ່າຮູບຕ່າງໆເນາະ ເພື່ອມາຕັດຕໍ່ເນາະ. ຄືເຮົາຈະເລືອກເອົາປະມານສອງ ຫຼື ສາມຮູບເນາະ. ເຮົາກໍຈະກົດເອົາ ກົດຕິກນີ້ເນາະ. ແລ້ວຄືຖ້າເຮົາຈະພາກສຽງເຂົ້າ ຫຼືວ່າຮູບທີ່ເຮົາເອົາມານັ້ນມັນສັ້ນເກີນໄປ ເຮົາກໍຂະຫຍາຍ ຫຼືວ່າຍາວເກີນໄປ ເຮົາກໍຂະຫຍັບ ຫຍັບເຂົ້າໄດ້ເນາະ. ຫຼັງຈາກນັ້ນເຮົາກໍໝາຍຕິກ ແລ້ວທີ່ Layer ນີ້ມັນຈະເປັນແບບ ຫຼືວ່າເອັບເຟັກຕ່າງໆເນາະ ທີ່ເຮົາຕ້ອງການທີ່ຈະໃສ່ ຫຼືວ່າເຮົາຈະເອົາຮູບມາທັບໃສ່ຮູບນີ້ກໍໄດ້ເນາະ ຄືເນາະ ແລ້ວເຮົາກໍຈະຂະຫຍາຍຮູບນີ້ເພື່ອຈະເຕັງວິດີໂອໄວ້ເນາະ ເພື່ອໃຫ້ພາບນິ່ງ ແລ້ວເຮົາກໍຈະກົດໂອເຄ. ຖ້າເຮົາຢາກຂຽນ ເຮົາກໍຈະກົດເຂົ້າທີ່ຕົວອັກສອນ ເຮົາກໍຈະຂຽນເນາະ ຄືຂ້າພະເຈົ້າຈະຂຽນຫົວຂໍ້ໃສ່ເນາະ. ໂຄງປະກອບສ້າງຂອງໂລກເນາະ. ຈາກນັ້ນເຮົາກໍກົດຕົກລົງ ແລ້ວເຮົາຈະຂະຫຍາຍຂໍ້ຄວາມທີ່ເຮົາຂຽນ ນ້ອຍໃຫຍ່ສ່ຳໃດກໍໄດ້ເນາະ. ຖ້າເຮົາຈະນ້ອຍກໍຫຍໍ້ເຂົ້າ ຖ້າຈະອັນນັ້ນກໍຂະຫຍາຍອອກເນາະ ຕາມທີ່ເຮົາຕ້ອງການ ແລະ ເລື່ອນປັບຕຳແໜ່ງຂອງຕົວໜັງສືທີ່ເຮົາຢາກວາງໃສ່ເນາະ. ແລ້ວຄືແຕະທີ່ຕົວນີ້ເນາະ ມັນຈະເປັນສີຕົວໜັງສືເນາະ ສີຕົວໜັງສືທີ່ເຮົາຕ້ອງການທີ່ຈະຂຽນໃສ່. ຖ້າເຮົາຕ້ອງການສີຫຍັງ ເຮົາກໍເລືອກເອົາຕາມນັ້ນເລີຍເນາະ. ຖ້າເຮົາຕ້ອງການສີດຳບໍ່ ເຮົາກໍຕິກໃສ່ສີດຳເນາະ. ຖ້າເຮົາກົດເອົາສີດຳ ມັນຈະບໍ່ຄ່ອຍເຫັນຕົວໜັງສືປານໃດເນາະ. ເຮົາກໍຈະກົດເອົາສີຂາວ ມັນຈະເຫັນຕົວໜັງສືແຈ້ງ. ຈາກນັ້ນເຮົາກໍກົດຕິກ. ແລ້ວການທີ່ເຮົາຈະບັນທຶກສຽງເຂົ້າໃນວິດີໂອ ຫຼືວ່າເຮົາຈະເອົາສຽງ ຂໍ້ມູນທີ່ເຮົາຫາມາໄດ້ບັນທຶກວິດີໂອ ເຮັດເປັນວິດີໂອເນາະ, ເຮົາກໍກົດເຂົ້າທີ່ສຽງ ແລ້ວເຮົາກໍກົດເລີ່ມເລີຍເນາະ. ຫຼັງຈາກນັ້ນເຮົາກໍເວົ້າໄປຈົນກວ່າຂໍ້ມູນທີ່ເຮົາຫາມາໄດ້ນັ້ນສຸດວິດີໂອເນາະ. ຖ້າຫາກວ່າສຸດວິດີໂອແລ້ວ ເຮົາກໍຈະກົດທີ່ຢຸດເນາະ. ກົດທີ່ຢຸດ, ຈາກນັ້ນເຮົາກໍຈະ ຖ້າເຮົາຢາກເອົາສຽງເອັບເຟັກໃສ່ ຫຼືວ່າຫຍັງເນາະ, ເຮົາກໍຈະກົດເຂົ້າທີ່ Audio ຫຼືວ່າເປັນຮູບ ເປັນໂນ້ດເພງນີ້ແຫຼະເນາະ. ກົດເຂົ້າໄປ, ຈາກນັ້ນເຮົາກໍເລືອກເອົາເພງທີ່ເຮົາຕ້ອງການທີ່ຈະເອົາມາໃສ່ເປັນສຽງພື້ນຫຼັງຂອງວິດີໂອ. ຄືມັນຈະມີເພງທີ່ເຮົາດາວໂຫຼດມາໄວ້ເນາະ ຫຼືວ່າເຮົາຈະເອົາເພງຕາມທີ່ຢູ່ໃນແອັບເລີຍເນາະ. ຈາກນັ້ນເຮົາກໍຈະຟັງເບິ່ງວ່າສຽງຕົວໃດທີ່ມັນຈະເຂົ້າກັບວິດີໂອຂອງເຮົາທີ່ສຸດເນາະ. ຖ້າເຮົາຟັງເບິ່ງແຕ່ລະອັນເນາະ, ຖ້າຄິດວ່າມັນໜ້າຈະເຂົ້າກັບວິດີໂອຂອງເຮົາແລ້ວເນາະ, ເຮົາກໍຈະກົດທີ່ໝາຍບວກ, ເຮົາກໍຈະກົດທີ່ໝາຍບວກເນາະ ເພື່ອທີ່ຈະເອົາສຽງນັ້ນມາເຂົ້າເປັນສຽງພື້ນຫຼັງຂອງວິດີໂອຂອງເຮົາເນາະ. ແລ້ວຫຼັງຈາກນັ້ນເຮົາກໍກົດໝາຍຕິກຄືເກົ່າເນາະ. ເມື່ອຈາກນັ້ນເຮົາສັງເກດເບິ່ງວ່າສຽງຂອງເຮົານີ້ມັນຍາວເກີນວິດີໂອຂອງເຮົາເນາະ, ເຮົາຈະກົດຕິກເຂົ້າທີ່ສຽງນີ້ ແລ້ວເຮົາກໍຈະຕິກເຂົ້າທີ່ຕັດ ຫຼື ແຍກເນາະ. ຈາກນັ້ນເຮົາກໍຕັດໄປທາງຂວາ ເພາະວ່າທາງຂວານັ້ນມັນຈະບໍ່ມີຮູບພາບຫຍັງເລີຍເນາະ. ຖ້າເຮົາຕັດໄປທາງຊ້າຍ ສຽງນັ້ນຈະຫາຍໄປເນາະ. ເຮົາກໍຈະຕິກເຂົ້າຕັດໄປທາງຂວາຂອງເວົ້າອ່ານເນາະ. ແລ້ວເຮົາກໍຈະກົດໝາຍຕິກ ແລ້ວເຮົາກໍຈະມາຟັງເບິ່ງວ່າວິດີໂອຂອງເຮົານັ້ນເປັນແນວໃດເນາະ. ເຮົາກໍກົດເຂົ້າທີ່ເລັ່ນສຽງນີ້ເລີຍ. ຈາກນັ້ນເມື່ອສຳເລັດແລ້ວ ເຮົາກໍຈະມາກົດເຂົ້າທີ່ສາມຈ້ຳເນາະ ທາງຊ້າຍມືທີ່ເປັນສາມຈ້ຳນີ້ເນາະ ເພື່ອທີ່ຈະບັນທຶກວິດີໂອ. ເມື່ອຂຶ້ນແບບນີ້ ເຮົາກໍຈະມາຄລິກໃສ່ທີ່ Export ເນາະ ເພື່ອທີ່ຈະບັນທຶກວິດີໂອ. ແລ້ວເຮົາກໍຈະມາກົດທີ່ລຸ່ມສຸດເລີຍເນາະ. ຄືໂຕນີ້ແມ່ນເຮົາລໍຖ້າແອັບບັນທຶກວິດີໂອ ເພື່ອທີ່ເຮົາຈະເອົາວິດີໂອນັ້ນໄປອັບລົງ YouTube ເນາະ. ໂອເຄເນາະ ມາຮອດນີ້ເຮົາກໍຈະບັນທຶກວິດີໂອເຮົາໄດ້ສຳເລັດເນາະ ແລ້ວເຮົາກໍຈະກັບຄືນ ຫຼືວ່າອອກຈາກແອັບ ເພື່ອທີ່ຈະ